ມີໂປຫຍັງແດ່ຫັ້ນ? ໂອ້ ໂປຂອງເຮົາບໍ່ເຈົ້າ? ຊື້ຕຳສົ້ມ ແຖມຟຣີອາກາດຫາຍໃຈ. ໂອ້ຍ ຄືວ່າຈັ່ງຊັ້ນ? ແລ້ວມີໂປອີ່ສັງອີກແດ່ຫັ້ນ? ນອກຈາກຈະຟຣີອາກາດຫາຍໃຈແລ້ວ ແລ້ວຍັງຟຣີບ່ອນນັ່ງນຳລູກຄ້າ. ຟຣີຕິຫ້ອງນ້ຳນີ້? ເສຍເງິນເຈົ້າ 10,000 ກີບ ແຕ່ວ່າເຮົາມີຂອງແຖມໃດ໋. ແຖມອີ່ສັງແດ່? ແຖມໄມ້ແກ້ງກົ້ນລູກຄ້າ ເລົາເປັນຢ່າງດີ ບໍ່ມີສ້ຽນແນ່ນອນ. ມັນກໍບໍ່ແປກໃດ໋ ອັນຂອງແຖມນີ້ ຄັນບໍ່ແຖມຊິເຮັດຈັ່ງໃດລະ? ສະບາຍດີລູກຄ້າ ຮ້ານຕຳສົ້ມຮຸ່ງຈະເລີນ ຍິນດີບໍລິການ. ລູກຄ້າຊິເອົາຕຳຫຍັງເນາະເຈົ້າ? ຂໍເບິ່ງເມນູກ່ອນ. ໂອ້ ເມນູບໍ່ເຈົ້າ? ປາ ເມນູ ກູລະວ່າເຈ້ຍເຊັດຂີ້. ໂອ້ ຊ່ວງນີ້ມີໂປຫຼາຍເນາະ ມີໂປຫຍັງແດ່ຫັ້ນ? ໂອ້ ໂປຂອງເຮົາບໍ່ເຈົ້າ? ຊື້ຕຳສົ້ມ ແຖມຟຣີອາກາດຫາຍໃຈ. ໂອ້ຍ ຄືວ່າຈັ່ງຊັ້ນ? ແລ້ວມີໂປອີ່ສັງອີກແດ່ຫັ້ນ? ນອກຈາກຈະຟຣີອາກາດຫາຍໃຈແລ້ວ ແລ້ວຍັງຟຣີບ່ອນນັ່ງນຳລູກຄ້າ. ໂອ້ ນອກຈາກຟຣີອາກາດຫາຍໃຈແລ້ວ ຍັງຟຣີບ່ອນນັ່ງອີກ ໂປຮ້ານນີ້ນີ້. ແມ່ນແລ້ວລູກຄ້າ ນອກຈາກນັ້ນລູກຄ້າຍັງສາມາດສັ່ງອາຫານໄດ້ແບບບໍ່ອັ້ນເລີຍ. ຟຣີຕິອາຫານ? ເກັບເຕັມຈຳນວນລູກຄ້າ. ໂອ້ ບໍ່ທຳມະດາເນາະ ແລະມີໂປອີ່ສັງອີກ? ນອກຈາກຈະກິນຢູ່ນີ້ໄດ້ແລ້ວ ລູກຄ້າຍັງສາມາດຊື້ໄປຝາກລູກ ຝາກເມຍ ຝາກໝູ່ ຝາກຄູ່ໄດ້. ໂອ້ ຊື້ເມືອຕ້ອນລູກ ຕ້ອນເມຍ ຕ້ອນໝູ່ ຕ້ອນຄູ່ກໍໄດ້ເນາະ. ໂອ້ຍ ປວດຂີ້ເວີຍ ຫ້ອງນ້ຳຢູ່ໃສ? ໂອ້ ຫ້ອງນ້ຳບໍ່ເຈົ້າ? ຂ້າມພູນັ້ນໄປກໍຮອດແລ້ວເຈົ້າ. ຟຣີຕິຫ້ອງນ້ຳນີ້? ເສຍເງິນເຈົ້າ 10,000 ກີບ ແຕ່ວ່າເຮົາມີຂອງແຖມໃດ໋. ແຖມອີ່ສັງແດ່? ແຖມໄມ້ແກ້ງກົ້ນລູກຄ້າ ເລົາເປັນຢ່າງດີ ບໍ່ມີສ້ຽນແນ່ນອນ. ມັນກໍບໍ່ແປກໃດ໋ ອັນຂອງແຖມນີ້ ຄັນບໍ່ແຖມຊິເຮັດຈັ່ງໃດລະ? ສະຫຼຸບແລ້ວລູກຄ້າຊິແດກຢູ່ບໍ່? ຄັນຊິແດກກໍສັ່ງ ຄັນບໍ່ສັ່ງບໍ່ໄດ້ແດກເດີລູກຄ້າ. ຄັນຊັ້ນກໍເອົາຕຳສົ້ນຕີນເດີ ຄົກໜຶ່ງ. ມື້ນັ້ນຄັນເຮົາບໍ່ໃຫ້ຢືມເສື້ອຫັ້ນ ຈ້າງມັນກໍບໍ່ມີຄືມື້ນີ້ດອກ. ໂອ້ ບຸນຄຸນມຶງ ກູຢືມເສື້ອມຶງນຸ່ງເທື່ອດຽວຫັ້ນ ໃຊ້ 10 ຊາດກໍຄືຊິບໍ່ໝົດເນາະ. ໂທ້ ເຫັນກູທຸກກູຍາກແລ້ວບໍ່ຢາກຫຼິ້ນນຳກູເນາະພວກມຶງນີ້. ນີ້ເນາະຄົນເຮົາ ຍາມມີເງິນຫຼົງຕົວເອງ ຊ້ຳບໍ່ພໍມາດູຖູກຜູ້ນັ້ນດູຖູກຜູ້ນີ້. ພວກມຶງຫັ້ນດີແລ້ວກໍດີໄປຊະ. ຫັ້ນຕິ ຄັນເວົ້າແລ້ວໂທດຜູ້ນັ້ນໂທດຜູ້ນີ້ ແຕ່ບໍ່ເຄີຍໂທດຕົວເອງ ບໍ່ເຄີຍເບິ່ງຕົວເອງ ວ່າເປັນຫຍັງໝູ່ຈັ່ງບໍ່ຢາກຫຼິ້ນນຳ ໝູ່ຈັ່ງບໍ່ຢາກຄົບ. ແມ່ນ ມັນບໍ່ກ່ຽວກັບມີເງິນຫຼືບໍ່ມີດອກ ມັນກ່ຽວກັບປາກມຶງນີ້ມັນບໍ່ດີ. ປາກມຶງຫັ້ນມັນປາກຫາເລື່ອງ ປາກປາແດກໜອນເຈາະ. ແມ່ນ ຄັນປາກມຶງຢູ່ດີໆ ປາກມຶງບໍ່ເວົ້າໃຫ້ໝູ່ຫັ້ນ ໃຜຊິຊັງມຶງ ໃຜຊິລັງກຽດມຶງ? ນີ້ໝູ່ຊັງມຶງ ໝູ່ລັງກຽດ ໝູ່ບໍ່ຢາກຫຼິ້ນນຳມຶງ ກໍຍ້ອນປາກມຶງຫັ້ນແຫຼ້ວ. ບ້າເນາະ ພວກເຮົານີ້ຄືທຸກຄືຍາກແທ້ວະ. ຄ່ອຍເຮັດຄ່ອຍຫາ ມັນຫາກຊິຮັ່ງຊິມີດອກ. ແຕ່ວ່າມື້ນີ້ນີ້ ເຮົາວ່າຊິໄປສະໝັກວຽກເດ້ ແຕ່ວ່າເຂົາໃຫ້ນຸ່ງຊຸດສຸພາບເວີຍ ເຮົາບໍ່ມີຊຸດສຸພາບນຸ່ງ ຈັກຊິເຮັດຈັ່ງໃດ? ໂອ້ ກູມີຢູ່ສ່ຽວ ຢືມກູກໍໄດ້. ຫ້ວຍ ດີແລ້ວ ຄັນໂຕມີ ຢືມແດ່ຕິ ຄັນຊັ້ນ. ໄປ ໄປ ໄປເອົາມາໃຫ້ເຮົາຢືມແດ່ເດີສ່ຽວເດີ. ໄດ້ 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 ໂອ້ ໄຄແຕ່ໝໍເປັງມີ ເຮົາໂລດອຸກໃຈຢູ່ແລ້ວນີ້ ບໍ່ມີເງິນຊື້. ດີແລ້ວ ຊ່ອຍກັນ ມີຫຍັງກໍໄດ້. ໂອ້ ມີຈົບເຈືອເວີຍ. ລອງນຸ່ງເບິ່ງ ພໍດີຢູ່ບໍ່? ຊິພໍດີຢູ່ດອກສ່ຽວ ເບິ່ງ. ໂອ້ ພໍດີຈົບເຈືອເນາະ. ພໍດີ. ໂອ້ ຂອບໃຈເດີສ່ຽວເດີ. ໂອ້ຍ ເຮົາໂລດອຸກໃຈຢູ່ນະຫັ້ນ ເຮົາຢ້ານບໍ່ມີເສື້ອຫົ່ມໄປນຸ່ງສະໝັກວຽກຫັ້ນນະ. ກໍບໍ່ເປັນຫຍັງດອກສ່ຽວ ເຮົາເປັນສ່ຽວເປັນເຫີຍຮັກແພງກັນ ມີຫຍັງກໍຊ່ວຍກັນ. ວ່າແຕ່ມຶງໄດ້ດິບໄດ້ດີແຫຼະ ມຶງຢ່າລືມກູໃດ໋. ໜາ ໂຕຄິດວ່າເຮົາຊິເປັນຄົນຈັ່ງຊັ້ນບໍ່? ເຮົານີ້ບໍ່ລືມດອກ. ນີ້ ສອງຄົນໂຕນີ້ ເຮົານີ້ຈັບກັນໄວ້ໂລດ ສາມຄົນເຮົານີ້ ບໍ່ມີວັນຖິ້ມກັນ. ສາບານ ສາບານ. ຄັກບໍ່? ຄັກ. ສະບາຍດີສ່ຽວ. ສະບາຍດີ. ສະບາຍດີແມ່ສ່ຽວ. ສະບາຍດີ. ບໍ່ເຫັນດົນ ງາມເນາະດຽວນີ້ເນາະ. ໄປຈັ່ງໃດມາຈັ່ງໃດພໍ່ສ່ຽວ? ໂອ້ຍ ມາຫຼິ້ນນ້ຳ ມາຖາມຂ່າວຖາມຂ່າວແຫຼະ ບໍ່ໄດ້ມາດົນແຫຼະ. ດີແຫຼະ ໂຕຍັງໝັ່ນໄປຫາມາສູ່ ແຕ່ໝໍຈ່ອຍຕິມິດຈີດີເລີຍ ຫຼືວ່າຮັ່ງມີດີໄດ້ ມັນບໍ່ຢາກຫຼິ້ນນຳໝູ່ບໍ່ໝໍນີ້? ໂອ້ຍ ບັກຈ່ອຍມັນບໍ່ເປັນຈັ່ງຊັ້ນດອກ ມັນຄາວຽກຄາງານມັນຕິຊ່ວງນີ້. ໂອ້ຍ ບໍ່ແມ່ນດອກ ມັນເຫັນກູທຸກ ມັນເລີຍບໍ່ຢາກມາຫາ. ສົງໄສມັນຢ້ານກູຢືມເງິນມັນນະ. ເຈົ້າກໍເວົ້າໄປ ໄອ້ເປັງເອີຍ ລາວກໍມາຢູ່ແຕ່ວ່າ. ມາໃນໃສ? ກໍມີແຕ່ໂຕນີ້ແຫຼະ ໂຕເອີຍ ມາດິນມາຢາມເຮົາ. ຢ່າວ່າຊັ້ນວ່າຊີ້ເດີ ໂຕພໍມີເງິນຢູ່ບໍ່? ມາໃຫ້ເຮົາຢືມແດ່ຕິ. ເລື່ອງມີກໍມີຢູ່ ບໍ່ຫຼາຍດອກ ບໍ່ເທົ່າໃດ. ສອງສາມລ້ານນີ້ນະສ່ຽວ ມີຢູ່ບໍ່? ຊ່ວງນີ້ມັນຂັດອີ່ຫຼີນະຊ່ວງນີ້. ໄດ້ຢູ່ດອກສ່ຽວ ດຽວຊິໂອນໃຫ້ເດີ. ແຕ່ວ່າຕອນນີ້ເຮົາຊິກັບກ່ອນ ເຮົາມີວຽກສ່ຽວເດີ ກັບກ່ອນເດີສ່ຽວ. ໂອເຄ ໂອເຄ. ບັດພວກສ່ຽວໂອນມາ ບໍ່ວ່າຕິເຈົ້າຊິເອົາໄປຫຼິ້ນໄພ້ອີກ? ຫ້ວຍ ຊິເຮັດຫຍັງກໍສຸດຂ້ອຍຕິ. ໂອ້ຍ ອ້າຍເປັງເອີຍ ເຈົ້າກໍເຊົາຊາການພະນັນຫັ້ນ. ເຈົ້າກໍເບິ່ງນີ້ຕິ ພວກສ່ຽວຈ້ອຍ ພວກສ່ຽວໂຕຍຫັ້ນ ເຂົາເຈົ້າກໍມີໝົດແລ້ວ ຍ້ອນເຂົາເຈົ້າບໍ່ໄດ້ຫຼິ້ນການພະນັນຄືເຈົ້າຫັ້ນ. ເຈົ້າຊິເຊົາແລ້ວເຊົາຕູ ຈົນຮອດປາກຈະຄາບດິນ. ຫັ້ນຕິ ຄັນເວົ້າກໍມີແຕ່ຈັ່ງຊີ້ແຫຼະເຈົ້າຫັ້ນ. ບໍ່ ເອົາຊະບໍ່ ຄັນເວົ້າແລ້ວມີແຕ່ຖຽງ. ສະບາຍດີສ່ຽວ. ສະບາຍດີ ສະບາຍດີ. ໂອ້ ນັ່ງໆໆ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຂ້ອຍຢູ່ຢູ່ເວີຍ. ວ່າແຕ່ໂຕມາຫາເຮົາມີວຽກບໍ່ສ່ຽວ? ໂອ້ຍ ໄດ້ຍິນວ່າໂຕຕົກວຽກຕົກງານ ກໍເລີຍມາຖາມ ມີເງິນໃຊ້ຢູ່ບໍ່ສ່ຽວ? ໂອ້ຍ ບໍ່ມີເລີຍສ່ຽວ. ເຮົາຄິດວ່າຊິໂທຢືມໂຕຢູ່ໃດ໋. ບໍ່ຍາກດອກສ່ຽວ ໂຕຊິເອົາເທົ່າໃດ? ໂອ້ຍ ວ່າຢາກໄດ້ຈັກ 2-3 ລ້ານນີ້ແຫຼະ. ເອົາ 3 ລ້ານເນາະ? ແມ່ນໆ. ໂອເຄ ໂອເຄ ດຽວເຮົາໂອນໃຫ້. ບັນຊີເກົ່າແຕ່ວ່າເນາະ? ບັນຊີເກົ່າສ່ຽວ ບັນຊີເກົ່າ. ນີ້ ໂອນໄປເດີສ່ຽວເດີ. ໂອເຄ ໂອເຄ ຂອບໃຈສ່ຽວ. ໂອ້ຍ ສ່ຽວເອີຍ ເຮົາກໍເຫັນແຕ່ໂຕນີ້ແຫຼະ ດີກັບເຮົາ ແລະໃຫ້ຄວາມຊ່ວຍເຫຼືອເຮົາຕະຫຼອດ. ໝໍກີໂຕຍຫັ້ນ ໂອ້ຍ ບໍ່ມາດຽວມາແດ່ເລີຍ. ເຮົາໂທຢືມເງິນນີ້ນະ ຍັງບໍ່ໃຫ້. ບໍ່ແມ່ນຊ່ວງນີ້ມັນບໍ່ມີວ່າຈັ່ງໃດ. ປົກກະຕິບັກກະໂຕຍມັນບໍ່ໄດ້ຂີ້ຖີ່ໃດ໋ສ່ຽວ. ໂອ້ຍ ສ່ຽວເອີຍ ເຮົາເຫັນມັນລົງເຟສຫັ້ນນະ ມັນກິນຫຼູຢູ່ແພງຕະຫຼອດ ບັກກີໂຕຍ. ຊ້ຳບໍ່ໜຳໃນຍາມເຮົາໄປຫາມັນຫັ້ນນະ ມັນຍັງບໍ່ຢາກຄອຍຕ້ອນຮັບເຮົາປານໃດເດ້ ບັກກີໂຕຍ. ແລະມັນຍັງເວົ້າໃຫ້ໂຕແນວນັ້ນແນວນີ້. ໂອ້ຍ ຫຼາຍ ແຕ່ເຮົາບໍ່ຢາກເວົ້າສູ່ໂຕຟັງ ເຮົາຢ້ານບໍ່ໂຕຜິດກັນ. ແມ່ນບໍ່ສ່ຽວ? ບັກໂຕຍມັນເປັນຈັ່ງຊັ້ນອີ່ຫຼີບໍ່? ແມ່ນສ່ຽວ ດຽວນີ້ມັນປ່ຽນໄປແລ້ວ. ຄົນເຮົານີ້ມັນມີເງິນມັນກໍປ່ຽນສ່ຽວ. ອັນຊ້ຳບໍ່ພໍ ອັນດູຖູກເຮົາອີກ ເຫັນເຮົາທຸກເຮົາຍາກຫັ້ນນະສ່ຽວ. ຄືເວົ້າແຫຼະເນາະສ່ຽວເນາະ ຄົນເຮົາມີເງິນແດ່ແລ້ວກໍລືມໂຕ ລືມໄປເບິດຮອດໝູ່ຮອດພວກ. ຊ້ຳບໍ່ພໍນະ ຫາດູຖູກຜູ້ນັ້ນ ຫາດູຖູກຜູ້ນີ້ອີກ. ມັນປານນັ້ນພຸ້ນບໍ່ ບັກກະໂຕຍຫັ້ນ? ຄັນເວົ້າແນວນີ້ນີ້ ຄັນມັນເປັນຈັ່ງຊີ້ນີ້ ກູກໍບໍ່ຢາກຫຼິ້ນນຳມັນແລ້ວໃດ໋ສ່ຽວ. ເອີ ເຮົານີ້ກໍຖິ້ມໝູ່ບໍ່ໄດ້ດອກ ໝູ່ເຄີຍທຸກເຄີຍຍາກມານຳກັນ. ອີ່ຫຍັງກໍຢ່າເດີສ່ຽວເດີ ເຖິງບັກໂຕຍມັນຊິເປັນຈັ່ງຊັ້ນກໍຢ່າ ແຕ່ເຮົາກັບໂຕຈັ່ງໃດກໍໃຫ້ຮັກແພງກັນຄືເກົ່າ. ເລື່ອງເງິນເລື່ອງຄຳ ຖ້າໂຕຂັດສົນອີ່ສັງກໍຢ່າ ໂທໃສ່ເຮົາໂລດເດີສ່ຽວເດີ. ໂອເຄສ່ຽວ ໂອເຄ. ຮັກແພງກັນຄືເກົ່າ. ໂອ້ຍ ໂຕຍເອີຍ ອັນບັກຈ່ອຍມັນຊິມີຂີ້ຫຍັງເດ? ອັນເຮືອນຊານບ້ານຊ່ອງລົດລາງທີ່ມັນມີຫັ້ນ ກໍຍ້ອນມັນຕົວະຕົ້ມໝູ່ມາຫັ້ນແຫຼະ. ອັນຄູ່ມື້ນີ້ເຮົາບໍ່ມີເງິນມີຄຳ ກໍຍ້ອນບັກຈ່ອຍຫັ້ນແຫຼະຕົວະຕົ້ມເຮົາ. ຢືມໄປແລ້ວມັນກໍບໍ່ສົ່ງເຮົາ. ເອີ ໂຕຍ ແມ່ນບໍ່ ບັກຈ່ອຍວ່າໂຕຢືມເງິນມັນແລ້ວບໍ່ສົ່ງມັນຫັ້ນ? ມັນວ່າໂຕຫັ້ນເປັນຄົນຂີ້ຕົວະຂີ້ຕົ້ມໄດ໋ຫັ້ນ. ເອີ ຢ່າສູ່ໄປເຊື່ອມັນຫຼາຍ. ຮາໂລ ຈ່ອຍບໍ່ສ່ຽວ? ແມ່ນບໍ່ ບັກກີໂຕຍວ່າມຶງເວົ້າໃຫ້ກູຫັ້ນ? ມັນວ່າມຶງເວົ້າໃຫ້ກູຫັ້ນວ່າກູເປັນຄົນຂີ້ທຸກຂີ້ຍາກ. ກູວ່າແລ້ວນາ ມຶງບໍ່ເປັນຄົນແນວນັ້ນນະ. ບັກຈ່ອຍນີ້ມັນຕັ້ງຂວາງໄດ໋ມັນນີ້ ບໍ່ມີວຽກມີງານ ຍົວະໃຫ້ແຕ່ໝູ່ຜິດກັນ. ເອີ ຢ່າສູ່ໄປເຊື່ອມັນຫຼາຍເດີ. ອ້າຍເປັງ ເຈົ້າສະມາຍົວະໃຫ້ພວກສ່ຽວຈ່ອຍກັບພວກສ່ຽວກະໂຕຍຜິດກັນ. ແລ້ວມັນກ່ຽວຫຍັງກັບເຈົ້າດຽວນີ້? ກໍບໍ່ກ່ຽວດອກ ແຕ່ວ່າມັນບໍ່ດີຫັ້ນນາ. ສອງຄົນນັ້ນເຂົາກໍດີກັບເຮົາແຕ່ວ່າ. ເອີຍ ດີສັກເດ ຂ້ອຍຊັງພວກມັນສອງຄົນນະ. ເຈົ້າຊິຊັງເຂົາເຮັດອີ່ສັງ? ເງິນຄຳເຂົາກໍຊ່ວຍເຫຼືອເຮົາຕະຫຼອດຢູ່. ຂ້ອຍຊັງພວກມັນ ສອງຄົນພວກມັນນະດີກວ່າຂ້ອຍ. ໝູ່ຫຼິ້ນນຳກັນແຕ່ເດັກແຕ່ນ້ອຍ ບັດຂ້ອຍທຸກພວກມັນເພິ່ນມີເງິນ. ອ້າວ ຄຳເຂົາລະຕັ້ງໃຈຫາເງິນຫາຄຳ ເຈົ້າລະມີແຕ່ຫຼິ້ນແຕ່ກິນ ການພະນັນກໍເອົາຢູ່ທຸກແບບ ຊິເອົາຫຍັງມາຮັ່ງມາມີຄືເຂົາ? ເຈົ້າຢ່າເວົ້ານາຕູ ຈັກໜ້ອຍເຈົ້າຊິເຈັບຫັ້ນ. ຫັ້ນຕິ ຄັນເວົ້າລະມີແຕ່ຊິໃຊ້ກຳລັງ. ບ້າ ເອົາຊະບໍ່ນີ້. ຈ່ອຍ ກູມີເລື່ອງຊິເວົ້າກັບມຶງເວີຍ. ກູກໍມີເລື່ອງຊິເວົ້າກັບມຶງຄືກັນຫັ້ນແຫຼະ. ວ່າຈັ່ງໃດ? ເອົ້າ ມຶງເວົ້າມາກ່ອນ. ເປັນຫຍັງມຶງຄືປາກເປັນແທ້? ແມ່ນໃຜປາກເປັນຢູ່ນີ້? ມຶງຫັ້ນຕິປາກເປັນ. ກູຊິປາກເປັນອີ່ຫຍັງ? ມີແຕ່ມຶງຫັ້ນຕິເວົ້າໃຫ້ກູເລີຍຢູ່. ມຶງວ່າກູບໍ່ຮູ້ຊະບໍ? ຄັນມຶງບໍ່ເວົ້າໃຫ້ກູກ່ອນ ກູຊິເວົ້າໃຫ້ມຶງບໍ? ກູຊິເວົ້າໃຫ້ມຶງກ່ອນອີ່ຫຍັງ? ມຶງຫັ້ນຕິເວົ້າໃຫ້ກູກ່ອນ. ບັກເປັງບອກກູເບິດແລ້ວແຫຼະ ມຶງເວົ້າຫຍັງໃຫ້ກູຫັ້ນ. ບັກເປັງມັນກໍບອກກູເບິດແລ້ວແຫຼະວ່າມຶງເວົ້າອີ່ສັງໃຫ້ກູແດ່ຫັ້ນ. ແຕ່ວ່າທີ່ແນ່ໆ ມຶງເວົ້າໃຫ້ກູກ່ອນ ເພາະວ່າກູບໍ່ເຄີຍເວົ້າໃຫ້ມຶງກ່ອນ. ເຊົານະ ກູຫັ້ນບໍ່ຊິເວົ້າໃຫ້ມຶງກ່ອນ ກູບໍ່ເຄີຍເປີດໃຜກ່ອນ. ມີແຕ່ມຶງຫັ້ນເປີດກູກ່ອນ. ມຶງນີ້ລືມໝູ່ລືມຄູ່. ບັກເປັງຄືກັນ ເຫັນມັນທຸກມັນຍາກ ມຶງກໍບໍ່ຊ່ອຍເຫຼືອມັນ. ຈັກໃຜແຫຼະບໍ່ຊ່ອຍມັນ? ກູນີ້ຊ່ອຍເຫຼືອມັນຕະຫຼອດ ມີແຕ່ມຶງຫັ້ນຕິບໍ່ຊ່ອຍເຫຼືອມັນ. ມຶງຫັ້ນລືມແລ້ວບໍ່? ເຮົາເຄີຍສາບານກັນສາມຄົນ ເຮົາສາມສ່ຽວເຮົາຫັ້ນ. ກູບໍ່ເຄີຍລືມດອກ ແຕ່ມຶງຫັ້ນລືມ. ມຶງຫັ້ນເບິ່ງມັນແດ່ ບັກເປັງຫັ້ນ. ມຶງລືມແລ້ວບໍ່? ມຶງຊິໄປສະໝັກວຽກ ມຶງຍັງຢືມເສື້ອມັນໃສ່ຢູ່. ບັດໄດ້ດີລະລືມໝູ່ລືມຄູ່ ມຶງບັກຊົ່ວ. ມຶງວ່າກູນີ້ບໍ່ ບໍ່ເຄີຍຊ່ອຍບັກເປັງ? ກູຊ່ອຍມັນທຸກເດືອນ ບັກເປັງນະ. ນີ້ໆ ມຶງເບິ່ງນີ້ ກູໂອນເງິນໃຫ້ມັນທຸກເດືອນນີ້ໆ. ເຊີນອ່ານເບິ່ງ. ເຊື່ອແລ້ວບໍ່ບັດນີ້ຫັ້ນ? ອ້າວ ມຶງກໍຊ່ອຍມັນທຸກເດືອນຕະຫວາ? ກູກໍຊ່ອຍມັນທຸກເດືອນ ມີແຕ່ມຶງຫັ້ນແຫຼະບໍ່ຊ່ອຍມັນນະ. ບໍ່ຊ່ອຍຈັ່ງໃດ? ນີ້ ກູກໍໂອນໃຫ້ມັນທຸກເດືອນຄືກັນ ມຶງເບິ່ງຕິນີ້. ເອີ ມຶງກໍຊ່ອຍມັນທຸກເດືອນຢູ່ໃດ໋. ມັນຄືວ່າມຶງບໍ່ໄດ້ຊ່ອຍມັນຈັກດີ້. ຊ້ຳບໍ່ພໍ ມັນວ່າມຶງດູຖູກມັນອີກໄດ໋ຫັ້ນ. ອ້າວ ແມ່ນບໍ່? ມັນກໍວ່າມຶງດູຖູກມັນຄືກັນໄດ໋ຫັ້ນ. ສະຫຼຸບແລ້ວມັນເປັນຈັ່ງໃດດຽວນີ້ ບັກເປັງນີ້ ມັນສາມາດເປັນຄົນແນວນີ້ບັດນີ້? ອ້າວ ມັນເປັນຈັ່ງໃດວ່າບັກເປັງ ມັນຄືຢາກຍົວະໃຫ້ໝູ່ຜິດກັນເນາະ? ຫັ້ນຕິ. ຈັ່ງໃດຕໍ່ສ່ຽວ? ໂອ້ ຈັ່ງຊີ້ລະເວີຍ. ມຶງບໍ່ໄດ້ໄປຫາບັກເປັງບໍ່? ໂອ້ ແຕ່ພຸ້ນກູກໍບໍ່ໄດ້ໄປຫາເລີຍເດ້. ກູກໍຄືກັນຕິ. ມັນຂວາງຫຼາຍ ກູກໍບໍ່ຢາກໄປເວີຍ ໝູ່ແນວນີ້. ກູເລີຍບໍ່ຢາກຫຼິ້ນນຳຊ້ຳດຽວນີ້. ວ່າແຕ່ຫ້ອງນ້ຳມຶງຢູ່ໃສ? ກູປວດຂີ້ແຮງນີ້. ນີ້ຢູ່ໃນເຮືອນສ່ຽວ ຍ່າງໄປເບິ່ງເຮືອນຄົວພຸ້ນ. ຂ້າມພູໜ່ວຍນັ້ນໄປບໍ່? ເອີ. ໂອ້ ສະບາຍດີໂຕຍສ່ຽວ. ຈັ່ງໃດ ມີວຽກບໍ່? ເອີ ບໍ່ມີວຽກກໍຊິມາຫາບໍ່ໄດ້ບໍ່? ຈັກແຫຼະ ແຕ່ມາຫຍັງລະ? ຊິມາຢືມເງິນບໍ່? ຫ້ວຍ ໝໍນີ້ ໄປເປັນໝໍດູໄດ້ໄດ໋ໝໍນີ້. ວ່າແຕ່ຕອນນີ້ມຶງມີເງິນຢູ່ບໍ່ລະສ່ຽວ? ເອີ ເລື່ອງນີ້ມັນກໍມີຢູ່ຫັ້ນແຫຼ້ວ ວ່າຊິບໍ່ມີເງິນ ມີແຕ່ໝາທີ່ບໍ່ມີເງິນ. ຫ້ວຍ ບັກຫ່ານີ້ ກໍກູນີ້ເດ້ບໍ່ມີເງິນ. ຢືມແດ່ຕິສ່ຽວ. ຢືມອີ່ສັງ? ໂຕເກົ່າຍັງບໍ່ທັນໄດ້ໃຊ້ກູຢູ່. ຢືມໄດ້ສ່ຳຂໍໄດ້ເນາະມຶງນີ້ເນາະ. ໂອ້ຍ ສະຫຼຸບແລ້ວນະ ມຶງຊິໃຫ້ກູຢູ່ບໍ່ນີ້ສ່ຽວ? ບໍ່ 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 ບໍ່. ເອົ້າ ບັກຫ່ານີ້ ມຶງກໍຊິຂີ້ຖີ່ສ່ຳບັກຈ່ອຍຢູ່ເດ້ນີ້. ບັກຈ່ອຍມັນຂີ້ຖີ່ແນວໃດ ກູຖາມແດ່? ມັນກໍຂີ້ຖີ່ຂີ້ໜຽວນີ້ແຫຼະບັກຈ່ອຍຫັ້ນ. ລືມບຸນລືມຄຸນໝູ່ຄູ່. ມັນລືມບຸນລືມຄຸນອີ່ສັງ? ກໍລືມຫັ້ນແຫຼະ. ແຕ່ຄາວແຕ່ກີ້ຫັ້ນນາ ຄາວມັນບໍ່ມີເງິນ ເສື້ອນີ້ນະ ຊິນຸ່ງໄປສະໝັກວຽກມັນຍັງບໍ່ມີ. ມື້ນັ້ນຄັນເຮົາບໍ່ໃຫ້ຢືມເສື້ອຫັ້ນ ຈ້າງມັນກໍບໍ່ມີຄືມື້ນີ້ດອກ. ໂອ້ ບຸນຄຸນມຶງ ກູຢືມເສື້ອມຶງນຸ່ງເທື່ອດຽວຫັ້ນ ໃຊ້ 10 ຊາດກໍຄືຊິບໍ່ໝົດເນາະ. ຫ້ວຍ ມຶງມາດົນແລ້ວບໍ່ສ່ຽວ? ກູກໍມາກ່ອນມຶງອີກແຫຼະ. ໄດ້ຍິນໝົດແລ້ວແຫຼະ ມຶງເວົ້າອີ່ສັງຫັ້ນ. ໂອ້ຍ ກູກໍເວົ້າຫຼິ້ນເວົ້າຫົວໄປຊັ້ນແຫຼະສ່ຽວເອີຍ. ມຶງຫັ້ນເວົ້າຫຼິ້ນເວົ້າຫົວ ແຕ່ກູນີ້ເສຍຄວາມຮູ້ສຶກ. ກູເວົ້າຄວາມຊື່ເດີ ຕໍ່ໄປນີ້ ມຶງກັບກູນີ້ຂາດກັນ. ອັນບຸນຄຸນທີ່ກູຢືມເສື້ອມຶງນຸ່ງຫັ້ນ ກູຄືຊິໃຊ້ມຶງເບິດແລ້ວລະ. ໜີ້ສິນທີ່ມຶງຢືມກູໄປ ກູຍົກໃຫ້ມຶງຊະ. ແຕ່ນີ້ຕໍ່ໄປຫັ້ນ ມຶງບໍ່ຕ້ອງມາທວງບຸນທວງຄຸນນຳກູອີກ. ໄດ້ຍິນບໍ່? ໂອ້ຍ ສ່ຽວ ມຶງເວົ້າຈັ່ງຊີ້ກໍບໍ່ຖືກໃດ໋. ມັນແມ່ນຄວາມບັກຈ່ອຍຫັ້ນແຫຼະ. ມຶງຫັ້ນຊົ່ວ. ເອົ້າ ພວກມຶງລະຮ່ວມຫົວຊັງກູບໍ່ບາດນີ້? ກູຊັງມຶງ. ກູກໍຊັງ. ໂທ້ ເຫັນກູທຸກກູຍາກແລ້ວບໍ່ຢາກຫຼິ້ນນຳກູເນາະພວກມຶງນີ້. ນີ້ເນາະຄົນເຮົາ ຍາມມີເງິນໄດ້ຫຼົງຕົວເອງ ຊ້ຳບໍ່ພໍມາດູຖູກຜູ້ນັ້ນດູຖູກຜູ້ນີ້. ເອີ ພວກມຶງຫັ້ນດີແລ້ວກໍດີໄປຊະ. ຫັ້ນຕິ ຄັນເວົ້າແລ້ວໂທດຜູ້ນັ້ນໂທດຜູ້ນີ້ ແຕ່ບໍ່ເຄີຍໂທດຕົວເອງ ບໍ່ເຄີຍເບິ່ງຕົວເອງ ວ່າເປັນຫຍັງໝູ່ຈັ່ງບໍ່ຢາກຫຼິ້ນນຳ ໝູ່ຈັ່ງບໍ່ຢາກຄົບ. ແມ່ນ ມັນບໍ່ກ່ຽວກັບມີເງິນຫຼືບໍ່ມີດອກ ມັນກ່ຽວກັບປາກມຶງນີ້ມັນບໍ່ດີ. ປາກມຶງຫັ້ນມັນປາກຫາເລື່ອງ ປາກປາແດກໜອນເຈາະ. ແມ່ນ ຄັນປາກມຶງຢູ່ດີໆ ປາກມຶງບໍ່ເວົ້າໃຫ້ໝູ່ຫັ້ນ ໃຜຊິຊັງມຶງ ໃຜຊິລັງກຽດມຶງ? ນີ້ໝູ່ຊັງມຶງ ໝູ່ລັງກຽດ ໝູ່ບໍ່ຢາກຫຼິ້ນນຳມຶງ ກໍຍ້ອນປາກມຶງຫັ້ນແຫຼ້ວ. ປາກມຶງຫັ້ນຢູ່ດີໆແດ່ ຢ່າໄປເວົ້າໃຫ້ຜູ້ນັ້ນ ຢ່າໄປເວົ້າໃຫ້ຜູ້ນີ້ ແພງແຂ້ວໄວ້ຫຍ້ຳເຂົ້າຫັ້ນ. ແມ່ນ ປາກມຶງຫັ້ນຄັນຢູ່ດີໆ ບໍ່ເວົ້າໃຫ້ໝູ່ ໝູ່ເຂົາກໍບໍ່ເວົ້າຫຍັງໃຫ້ມຶງດອກ. ກໍຍ້ອນມຶງເວົ້າໃຫ້ໝູ່ນີ້ແຫຼະ ໝູ່ຈັ່ງເວົ້າໃຫ້ມຶງຄືນຫັ້ນ. ມຶງຈື່ໄວ້ເດີ ຄົນເຮົານີ້ປາກດີມັນຊິມີສີແກ່ຕົວ ຄັນປາກຊົ່ວຈັກໜ້ອຍເລືອດຊິອອກຈາກປາກ ສີແດງໆຫັ້ນ. ໄປ ໜີ ຈື່ໄວ້ເທື່ອໜ້າບໍ່ຕ້ອງມາຂໍ ບໍ່ຕ້ອງມາຢືມກູອີກບັດນີ້ ໄປ. ແມ່ນ ໜີຊະ. ອັນຄົນປາກເປັນປາກປາແດກໜອນຈໍຄືມຶງນີ້ ກູບໍ່ຢາກຫຼິ້ນນຳດອກ. ໂອ້ຍ ພວກມຶງນີ້ກໍໂພດ ກໍດູຖູກກູພິລຶກ. ໜີ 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 ໜີ. ໂອ້ຍ ໂພດອີ່ຫຼີເນາະພວກມຶງເນາະ. ຄັນມຶງດີຫັ້ນ ໃຜຊິເວົ້າໃຫ້ມຶງ? ຢາກອວດບໍ່ໄດ້ເດີ.